ງານທີ່ພົ້ນເດັ່ນຢູ່ທັງທີ່ແຕ່ລະດ້ານຂອງອົງຄະນະ ປກສ ເມືອງເທື່ອນີ້. ໜຶ່ງ ວຽກງານຫ້ອງການ ປກສ ເມືອງ ຖືວ່າໄດ້ເປັນເສນາທິການອຳນວຍຄວາມສະດວກໃຫ້ປະທານ ປກສ ເມືອງ, ຄະນະປະຈຳ ແລະ ບັນດາກຳມາທິການຕ່າງໆ ແລະ ປະສານສົມທົບກັບຄາລະວາດ, ຫ້ອງການພາຍໃນ, ຫ້ອງການແນວລາວສ້າງຊາດ ໃນການເຄື່ອນໄຫວວຽກງານຫຼັກທຳວິໄນ, ກົດໝາຍ ແລະ ລະບຽບການຂອງບ້ານເມືອງ. ສາມ ວຽກກຳມາທິການສຶກສາສົງ ໄດ້ຖືເປັນວຽກສຳຄັນ, ເອົາໃຈໃສ່ຊຸກຍູ້ສົ່ງເສີມ, ເປີດໂອກາດໃຫ້ລູກຫຼານປະຊາຊົນໄດ້ເຂົ້າບວດສຶກສາຮ່ຳຮຽນທາງວິໄນ ແລະ ທາງໂລກໄປພ້ອມໆກັນ. ສີ່ ວຽກກຳມາທິການເຜີຍແຜ່ສິນລະທຳ ປະຕິບັດກຳມະຖານ ໄດ້ສຶກສາອົບຮົມພະສົງ, ສາມະເນນ, ພໍ່ຂາວ, ແມ່ຂາວ. ນອກນັ້ນຍັງໄດ້ເຜີຍແຜ່ສິນລະທຳ ແລະ ປະຕິບັດທຳໃຫ້ພຸດທະສາສະໜາສະນິກະຊົນພາຍໃນເມືອງໄຊບູລີ. ຫ້າ ວຽກງານກຳມາທິການສາທາລະນູປະການ ການຄຸ້ມຄອງ ທີ່ເຮົາເຫັນຢູ່ໃນຂະນະນີ້ກໍຢູ່ນອກຫ້ອງປະຊຸມຢູ່ເມືອງໄຊບູລີ ແຂວງສະຫວັນນະເຂດເດີທ່ານຜູ້ຊົມເດີ. ບັນຍາກາດນີ້ກໍດີໆ ຢູ່ນອກນີ້ກໍ ຫຍ້າກໍຍັງຂຽວຢູ່ເນາະ ເພິ່ນຫົດເດ້ນີ້ ເພິ່ນຫົດນ້ຳຫົດໃນມັນຕິນີ້. ອັນນີ້ກໍຫ້ອງປະຊຸມທ່ານຜູ້ຊົມ ພັກເບກ ພັກເຂົ້າຫ້ອງນ້ຳຫ້ອງໃນປະມານ 15 ນາທີ. ຈັກໜ້ອຍກໍຈະໄດ້ເຂົ້າມາປະຊຸມຕໍ່ ກໍເລີຍບັນຍາກາດກໍຊິປະມານທີ່ທ່ານຜູ້ຊົມເຫັນໃນຂະນະນີ້. ບັນຍາກາດຈັກໜ້ອຍກໍຈະເຕັມໝົດແຫຼະ. ອັນນີ້ບັນຍາກາດຂອງເມືອງໄຊບູລີ ແຂວງສະຫວັນນະເຂດ. ບັນຍາກາດກໍລົມລື່ນ ລົມມາກໍພັດມາເບົາໆ ທ່ານຜູ້ຊົມ. ນີ້ລົມລື່ນ ຕົ້ນໄມ້ກໍຂຽວ ຫຍ້າກໍຂຽວ. ອັນນີ້ກໍນັ່ງພັກເບກ ພັກເບກຊົ່ວຄາວ ກ່ອນຈະເຂົ້າປະຊຸມຕໍ່ ກໍເລີຍຖ່າຍບັນຍາກາດອ້ອມໆຂອງເດີ່ນໃຫ້ທ່ານຜູ້ຊົມໄດ້ຮັບຊົມນຳກັນ.